ໜ້າຕາເຈົ້າໂດຍ. ສະບາຍດີຕອນເຊົ້າ ດຽວນີ້ເຮົາກຳລັງອອກຈາກໂຮເທວຂອງເຮົາ. ສະບາຍດີ. ສະບາຍດີ ສະບາຍດີ. ແມ່ນແລ້ວ ເພິ່ນມາຈາກຝຣັ່ງເດ້ນີ້. ໂອ້ ມາຈາກຝຣັ່ງ. ໂອ້ ຜູ້ໃດ? ໂອ້ ເພິ່ນເມືອແລ້ວ. ເມືອແລ້ວ. ເມືອແລ້ວ. ສະບາຍດີ. ອັນນັ້ນມັນເມຍເຮົາ. ໂອ້ ສະບາຍດີ. ໄດ້ທິດປາຍແລ້ວ. ໂອ້ ມາໄດ້ທິດປາຍແລ້ວ. ເຈົ້າ. ເຈົ້າມາພັກຢູ່ໃສນີ້? ຢູ່ນີ້ນີ້ຫວານີ້? ຢູ່ນີ້ລະ ຢູ່ລຸ່ມໆນີ້ນະ. ໂອ້ ນີ້ ໂອ້ ໂອເຄ. ມາຖາມ ຍ່າງຂຶ້ນບ້ານແລ້ວມາຖາມວ່າ ໂອ້ຍ ຄືເຄີຍເຫັນໜ້າຕາຢູ່ ພວກເຈົ້າໄປນຳກັນບໍ່ກັບຄົນບ້ານນອກ? ວ່າ ເອົາ ກໍຢູ່ນີ້ແຫຼະວ່າ ມາຖືກບ່ອນ. ຂ້ອຍກໍຫາກໍມາພັກອັນນ່າຄືນນີ້ ຢູ່ນີ້. ຂ້ອຍຄືນນີ້ຂ້ອຍກໍມາແຕ່ນວດສີຫອມ ກໍຈະເຫັນພວກເຈົ້າພວມຖ່າຍຢູ່ ມັນກໍດຶກໄດ້ໜ້ອຍໜຶ່ງ 8 ໂມງເຄິ່ງບໍ? ໂອ້ ເວລາ 8 ໂມງ. ໂອ້ ໂອ້ ດີມົກດີໃຈຫຼາຍເຫັນໜ້າ. ຂ້ອຍຄືກັນ. ອັນນ່າ ເຈົ້າຊື່ຫຍັງເກາະ? ຊື່ພູເມືອງ. ພູເມືອງ. ຂ້ອຍຊື່ໂຈ້ເດີ. ເຈົ້າ. ໄປກິນເຂົ້າກິນນ້ຳນຳກັນບໍ່? ໂອ້ຍ ເພາະວ່າ ເພິ່ນກໍວ່າຊິໄປຫາກິນເຂົ້າ. ໂອ້ ກໍວ່າພວມຊິໄປວ່າຊັ້ນ. ເພາະວ່າຊິຂີ່ລົດກອກໆໄປ ເມຍຂ້ານ້ອຍເພິ່ນມັກກິນລາບຢູ່ພຸ້ນນະ ແຖວພູວຽງພຸ້ນນະ. ໂອ້ ພູວຽງ. ພູວຽງບໍ? ເຈົ້າ. ໂອ້ ກິນລາບ ລາບຢູ່ຂ້າງ ໂອ້ ບໍ່ແມ່ນບ່ອນເຮົາໄປ ກໍຈະຜ່ານ ບໍ່ແມ່ນບ່ອນເຮົາໄປກິນກົບຫັ້ນຫວາ? ແມ່ນລະ ກໍຈະຜ່ານຕາເຫັນເຈົ້າໄປຖ່າຍຢູ່. ໂອ້ ບໍ່ມາແຕ່ລະປີ ຕ້ອງໄດ້ໄປກິນເພິ່ນຢູ່. ໂອ້ ຢູ່ດີມີແຮງເນາະ ດີມົກດີໃຈເຫັນໜ້າເຫັນຕາ. ໂອ້ ມາສອງຜົວເມຍເນາະ. ໂອ້ ມານະ ມາທຸກປີວະນີ້? ແມ່ນ. ໂອ້ ປີນີ້ກໍບໍ່ສຳບາຍ. ໂອ້ ຈັກເປັນຫຍັງ ມີແຕ່ໄຂ້ ອາກາດ. ແມ່ນ ອາກາດປ່ຽນແປງ. ແຕ່ມາຢູ່ເມືອງລາວບໍ? ແຕ່ມາຢູ່ເມືອງລາວບໍ? ເຮົາກໍເປັນຫືດ ເຮົາກໍເປັນຫືດ ມາເປັນດີໄດ໋ນີ້ ດີໄດ໋ນີ້. ໂອ້ ຄັນເປັນຫືດນີ້ມາຢູ່ລາວດີເລີຍ. ເປັນຫືດແຮງ. ເຮົາມາຊິດີຢູ່ ເພາະວ່າມັນອາກາດເນາະ. ອັນແຜນຊິຢູ່ດົນປານໃດນີ້ ຢູ່ລາວນີ້? ຢູ່ເດືອນໜຶ່ງ. ເດືອນໜຶ່ງ. ມາວັນທີ 16 ຮອດວັນທີ 15. ໂອ້ ໄດ້ 2 ອາທິດແລ້ວເດີ. ອັນຍັງກັບເມືອເຮັດວຽກບໍ່? ກັບເມືອນີ້ ຍັງເຮັດວຽກຢູ່ ແຕ່ວ່າເພິ່ນນັ້ນກິນເງິນເທົ່າແລ້ວ. ໂອ້ ຣີທາຍແລ້ວເນາະ. ເອົາ ອ້າຍຍັງອີກດົນປານໃດຊັ້ນ ຣີທາຍ? ໂອ້ຍ ອາດຊິໄດ້ 60. ໂອ້ ຝຣັ່ງ ມັນຊິແມ່ນ 65. 65 ເນາະ ຣີທາຍ. ອີກຈັກໜ້ອຍກໍຣີທາຍລະ. ເຮັດຕໍ່ໄປ ເຮັດຕໍ່ໄປເລື້ອຍໆ. ຄັນບໍ່ເຮັດກໍຢູ່ບໍ່ໄດ້ເດ້. ແມ່ນ. ແມ່ນລະບໍ່? ໃຜຊິໃຫ້ເຮົາກິນ? ຄັນບໍ່ວ່າຣີທາຍໄວລະມາຢູ່ບ້ານເຮົານີ້ ຢູ່ໄດ້. ພວກຂ້ອຍກໍຕິດຕາມແຕ່ຢູ່ຝຣັ່ງ ເປັນຊ່ອງຄົນບ້ານນອກ. ໂອ້ຍ ແຕ່ບຸນຊ່ວງເຮືອບ້ານເກີນ ມີຫຍັງທຸກບ່ອນທຸກແຈ ຕິດຕາມຕະຫຼອດ. ໂອ້ ບໍ່ຊິຮູ້ຈັກພວກກັນຢູ່ໃສ. ຢູ່ໃສ. ຂອບໃຈຫຼາຍໆເດີ. ນີ້ພວກເຮົາກັນນີ້ ໂຮງແຮມ ອັນນ່າ ຄຳຄູນບໍ? ຄຳຄູນໂຮເທວເນາະ. ເຈົ້າຢູ່ຫ້ອງເທົ່າໃດນີ້? ນີ້ຢູ່ລຸ່ມ. ໂອ້ ຢູ່ລຸ່ມນີ້ເນາະ. ເຈົ້າ ມື້ທຳອິດຢູ່ຊັ້ນເທິງ ເພາະວ່າເພິ່ນບໍ່ວ່າງ ເພາະວ່າຍ່າງຂຶ້ນຍ່າງລົງຍາກ. ເອົາຢູ່ນີ້ເລີຍ. ໂອ້ ຫ້ອງຂອງຂ້ອຍເຫັນຄືນໜຶ່ງ 350,000 ຄືກັນເນາະ. ໂອ້ ແມ່ນໆ ໂຕເທິງນີ້ຫ້ອງໃຫຍ່ 400,000 ນີ້ຫ້ອງໃຫຍ່. ເດ້ ເພິ່ນມາເອົາຫ້ອງ 400,000 ນີ້ ຫ້ອງບັກໃຫຍ່ເພິ່ນ. ບໍລິເວນນີ້ກະຄັກຫຼາຍ. ຄົນຢາກກິນເຂົ້າ ເອົາ ສ່ວນຫຼາຍຊິໜ້າຈະເດືອນໜ້າ ວ່າອ້າຍໂຈ້ໄປກິນເຂົ້ານຳເພິ່ນກໍໄດ້ ເຮົາ ພວກເຮົາຢູ່ນັ້ນ. ອັນນ່າ ຕະຫຼາດເຊົ້າກໍຊິຢູ່ນີ້ນີ້ ຮ້ານອາຫານກໍຫຼາຍນີ້ ແລ້ວກະນີ້ກໍຊິເປັນທະນາຄານ ແລ້ວທາງລຸ່ມຫັ້ນໃກ້ໆນີ້ກໍຊິເປັນປະຕູໄຊເດີພີ່ນ້ອງ ນີ້ ຢູ່ທາງນອກໂຮງແຮມຂອງພວກເຮົາກໍຊິເປັນບ່ອນ ອັນນ່າ ເພິ່ນມາຂາຍປີ້ງຊີ້ນຫຼາຍສິ່ງຫຼາຍຢ່າງ ຂາຍອາຫານ. ນີ້ລະ ມາທ່ຽວປະເທດລາວເນາະ ເປັນຈັ່ງໃດ ຮູ້ສຶກວ່າຈັ່ງໃດມາລາວນີ້? ໂອ້ ດີມົກດີໃຈ. ເຈົ້າຢູ່ໃສ? ແລ້ວກໍຂອງຢູ່ຂອງກິນ ແລ້ວກໍຖືກ ແມ່ວ່າຊິແວະກິນເຂົ້າ. ແຕ່ວ່າຢູ່ເມືອງຝຣັ່ງ ຄືກັນ ຫາກບໍ່ຍ່າງ ຢາກເອີ້ນເຈົ້າມາໄປ. ບໍ່ມີແລ້ວເນາະ. ແມ່ນ ແມ່ນ ໂດຍ. ນີ້ຖ້ວຍລະດອນປາຍ 2 ດອນ ຄືທາງກິນແຊບອີກ. ວານນີ້ໄປກິນເຂົ້າຢູ່ ຢູ່ທ່າງ່ອນ ຢູ່ທ່າງ່ອນ. ໂອ້ ກະອອກຕອນຫຼິ້ນທ່າງ່ອນໄວ້ແມ່ນວານນີ້ກໍໄດ້. ໄປນັ່ງເຮືອແພບໍ່? ເອີ ສອງຄົນກັບຄົນຂັບລົດຫັ້ນ. ເຈົ້າເພິ່ນວ່າຈັ່ງໃດ? ເພິ່ນວ່າຊິມາແລ້ວ ລາວຊິມາແລ້ວ ລາວຢູ່ເລາະນີ້. ອັນນັ້ນກະ FC ມາຈາກຝຣັ່ງ ເພິ່ນກະມີທາງໄປ ເຮົາກະດີໃຈ ດີໃຈໄດ້ເຈີເພິ່ນ. ເພິ່ນກະເປັນ FC ຊ່ອງຄົນບ້ານນອກເນາະ ເພິ່ນກະໄດ້ມາເຊົ່າໂຮງແຮມດຽວກັນກັບພວກເຮົາ. ອັນນັ້ນກະນ້ອງແຕ ຫ້ອງຂອງເພິ່ນ ກັບອ້າຍພໍ່. ມາ ມາ ລົງມາກິນເຂົ້ານຳກັນ. ນີ້ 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 ມາ ທາງທີ່ເພິ່ນກໍມີ ແນວຢາກນີ້ ເຂົ້າກໍມີ. ອັນນີ້ເປັນແຈ່ວບໍ່ນີ້? ແຈ່ວ ແຈ່ວອີ່ຫຍັງນີ້? ແຈ່ວມະເຂືອ ເປັນແຈ່ວປາ ເປັນແຈ່ວປາແດກ ເປັນແຈ່ວໜໍ່ໄມ້ສົ້ມ ຈັກບໍ່? ໂອ້ ແຈ່ວປາຢ່າງດຽວ ແຈ່ວປາແດກ ແຈ່ວມະເຂືອ. ແຈ່ວມະເຂືອບໍ່ນີ້? ແມ່ນ. ໂອ້ ເອົາແຈ່ວເຂືອໜຶ່ງ ເທົ່າໃດນີ້? 10 ພັນເຈົ້າ. 10 ພັນ. ດຽວແຈ່ວປາເບິ່ງ ບາຍບໍ່? ເອີ ສ່ຳຊິບາຍ ແຈ່ວຖົງໃຫຍ່. ອັນນີ້ ອັນນີ້ແຈ່ວໜໍ່ໄມ້ສົ້ມ. ແຈ່ວໜໍ່ໄມ້ສົ້ມ. ໂອ້ ໜັງ ນີ້ປະເພດອ່ອນ ປະເພດສຸກເຮົາ. ມີຫຍັງອັນນີ້? ແຈ່ວນີ້ນີ້ລະ. ໂອ້ ແຈ່ວໜໍ່ໄມ້ສົ້ມ. ເອີ ລະອັນນີ້ລະມັນລາບໝູຢ່າງດຽວ. ໂອ້ ເທົ່າໃດນີ້? 10 ພັນ. 10 ພັນ ໂອເຄ. ເອີ ບໍ່ໄດ້ຂາຍແພງ ກິນໂລດ ສ່ຳເຂົ້າເດ້ ເຂົ້າເດ້. ຫຶ? 10 ພັນກໍໄດ້. ເອົາຫຍັງກິນນະ? ເອີ ເອົາໄວ້. ເອົາຫຍັງ? ເອົາໄຫນ ຊີ້ນເດ້ 10 ພັນນັ້ນກໍໄດ້. ເອີ ເອົາຕອນໜຶ່ງ. ເອົາສົມມັນດິບໄປກິນຢ່າງເຈົ້າ. ເອົາໃສ່ນີ້ ໃສ່ນີ້ ກໍຊິເປັນ ເອົາ ເປັນໃຫຍ່ໂລດ. ປີ້ງປາ ປີ້ງໄກ່ເນາະ. ໄກ່ ປີ້ງຊີ້ນ ຫົວຊີ້ນ. ສອງ ສາມ ສີ່ 10 ພັນ. ໂອ້ ເອົາບໍ່ອ້າຍ? ຊ່ອຍໄດ້ບໍ່ຈັກຢ່າງ? ເອົາ ປີ້ງເທົ່າໃດນີ້? ເອີ ຂາເປັດບໍ່ນີ້? ໂດຍ ຂາເປັດ. ເອົາສອງບໍ່? ຂາເທົ່າໃດ? ສອງອັນ 50 ກໍໄດ້. ໂອເຄ ເອົາສອງອັນ. ເອີ ປີ້ງຮ້ອນໆໃຫ້ເດີ. ໂດຍ ໂດຍ ໂດຍ. ໂອເຄ. ເຂົ້າໄດ້ແລ້ວບໍ່? ເຂົ້າວ່າ ໂອເຄ ເຂົ້ານີ້ຊິເອົາ ນີ້ເປັນສົ້ມໝູບໍ່ນີ້? ແໜມ. ແໜມ. ແໜມໝູ. ໂອ້. ແໜມປາຢູ່. ປາແຊບສຸດ. ແໜມປາຢູ່ໃສ? ນີ້ຫວາ? ແໜມປາໂດ ແໜມປາໂດ ແຊບ. ມັນແບບສົ້ມປາບໍ່? ເທົ່າໃດນີ້? 20 ພັນ. 20 ພັນບໍ່? ມັນສຸກແລ້ວບໍ່? ສຸກລະ. ໂອ້ ໂອເຄ. ສາວນ້ອຍລ້ຽງແລ້ວ. ຫືມ? ເອີ ຄັນມັກມີເງິນໄດ໋ ລູກສາວມີເງິນໄດ ໋. ລູກສາວອັນນີ້ນະ? ລູກສາວຫຼ້າ. ໂອ້ ລູກສາວຫຼ້າ. ມັກງານປີໃໝ່ ຢາກມານິວເຢຍ ບໍ່ເຄີຍອອກເຮືອນຈັກເທື່ອ. ພັກຮຽນນີ້ນະ. ເຂົ້າໄດ້ແລ້ວບໍ່? ເຂົ້າ ເດັກເຂົ້າ. ໂອເຄ. ຢ່າງແລ້ວ ຢ່າງແລ້ວ. ໄດ້ປີ້ງເປັດກັບສົ້ມປາ. ມາ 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 ກິນເຂົ້າ. ນີ້ເດ້ ນີ້ກຳລັງກິນນະ. ບໍ່ ເພິ່ນໄປຊື້ ເພິ່ນໄປຊື້ມາ. ລູກຫຼານເພິ່ນມາຮັບເອົາ ໄປຊື້ອາຫານ. ວັນນີ້ກໍຊິໄດ້ກິນອາຫານເຊົ້າ. ບ່າຍໂມງລະອ້າຍ. ຫຶ? ບ່າຍໂມງແລ້ວ. ອາຫານເຊົ້າຂ້ອຍ. ເອີ ອາຫານເຊົ້າຂອງຂ້ອຍ ທຳມະດາແຕ່ລະມື້ແຫຼະ ບາງເທື່ອກະບ່າຍໂມງ ໄດ້ກິນເຂົ້າເຊົ້າ. ມື້ນີ້ກໍຊິໄດ້ນັ່ງກິນກັບອ້າຍພໍ່ເນາະ. ແມ່ນ ມື້ນີ້ກໍໄດ້ມາກິນເຂົ້າຮ່ວມກັນກັບອ້າຍໂຈ. ອັນນ່າ ເພາະວ່າມີໂອກາດ ກໍເລີຍມາພົບພໍ້ກັນຢູ່ນີ້. ເພິ່ນກໍເລີຍພາກັນມານອນຢູ່ໃນໂມເທວ ໂຮງແຮມຄຳຄູນເນາະ ຄຳຄູນ ລອງເບິ່ງວ່າມັນໃກ້. ໂຈກໍເລີຍໄດ້ພາກັນເຂົ້າ ເອົາເຂົ້າມາກິນມື້ນີ້. ກິນເຂົ້າ ຜູ້ໜຶ່ງເຂົ້າທ່ຽງ ຜູ້ໜຶ່ງເຂົ້າເຊົ້າ. ໂອ້ຍ ເຂົ້າ ອ້າຍໂຈນະເປັນເຂົ້າເຊົ້າ ເຮົານະເປັນເຂົ້າທ່ຽງ. Yes. ກິນເຂົ້າກັບອັນ ເອົາ ໂອເຄ ລົງມືອ້າຍໂຈ. ອ້າຍພໍ່ ນ້ອງແຕເປັນພັນລະຍາຂອງເພິ່ນ ແລ້ວກໍລູກສາວເພິ່ນເນາະ ສາວຫຼ້າເພິ່ນ ສາວຫຼ້າເພິ່ນ. ອາຫານມື້ນີ້ກໍນີ້ລະ ມີເຂົ້າໜຽວ ເຂົ້າໜຽວເນາະ ເຂົ້າໜຽວແດ່ ສົ້ມປາແມ່ນບໍ່? ສົ້ມປາ ແລ້ວກໍປີ້ງ ປີ້ງເປັດ ປີ້ງເປັດ ຊີ້ນແຫ້ງ ແຈ່ວມະເຂືອ ແລ້ວກໍອັນນີ້ແຈ່ວ ແຈ່ວໜໍ່ໄມ້ສົ້ມ ໜໍ່ໄມ້ສົ້ມ ແຈ່ວໜໍ່ໄມ້ສົ້ມ ແລ້ວກໍແຈ່ວມະເຂືອນີ້ ແຈ່ວມະເຂືອນີ້ສຸດຍອດເລີຍນີ້. ຄຸຍເອົາໂລດເນາະ. ເອົາ ຂອບອົກຂອບໃຈອ້າຍໂຈມື້ນີ້ ອ້າຍໂຈເພິ່ນລ້ຽງອາຫານເຊົ້າ ອາຫານເພນ ແລ້ວເຮົາກິນເຂົ້າປຽກເຮົາກໍອີ່ມເນາະ. ແມ່ນແລ້ວ ອື່ນສວຍ ນອນໄວ້ ເອີ້ນເພິ່ນກິນເຂົ້າ. ມາເດີກິນເຂົ້າ ມາເດີອ້າຍ ມາເດີ ມາເດີກິນເຂົ້ານຳກັນ ມາເດີກິນເຂົ້ານຳກັນ ກິນເຂົ້າເດີ ກິນເຂົ້ານຳກັນ. ເອີ ໄປບໍ່ເຈົ້າ? ຮະ? ໄປບໍ່? ໄປຫຼັກ 21 ໄປຫຼັກ 19 ຫຼັກ 19 ແມ່ນ ໄປບໍ່? ກິນ ເຂົາກິນປີໃໝ່ ກິນ ເສຍ ໄປກິນເຂົ້າ ໄປກິນເຂົາຂ້າເປັດຄືກັນນະ ເປັດຂ້າໝູ ເຮືອນຂອງລາວ ຕູ້ນະກະ ມາຣີທາຍເມັນຄືກັນ ຢູ່ຫຼັກດຽວຂ້ອຍ. ມາຣີທາຍຢູ່ຫັ້ນ ມາເອົາເມຍຢູ່ຫັ້ນຄືກັນ ມາເອົາເມຍຢູ່ຫັ້ນ ຢູ່ບ້ານນະມົນ. ມື້ໃດເພິ່ນເຮັດ? ແນວນີ້ ແນວນີ້ແຫຼະນີ້ ເຮົາຊື້ກິນແລ້ວ ເຂົາກໍໂທ. ໂອ້ ເຂົາບໍ່ໄດ້ຊື້ກິນ ຍັງບໍ່ເດ້ງໄປກິນແລ້ວເລີຍເນາະ. ໂທຊ້າແທ້. ສະບາຍດີ ເອົາປັ່ນອາໂວຄາໂດອັນໜຶ່ງນະ ເອີ ອາໂວຄາໂດກັບອັນ ກັບປັ່ນບັກມ່ວງອັນໜຶ່ງເດີ. ນ້ຳປັ່ນສອງຈອກ 55 ພັນ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ອອກມາແວ່ກິນອາຫານເຊົ້າຢູ່ທາງໜ້າໂຮເທວ ເຮົາບໍ່ຢາກຍ່າງໄປໄກ. ນີ້ລະ ຢູ່ໂຮງແຮມປະເທດລາວເນາະ ຍ່າງອອກຫ້ອງກະມີອາຫານ ອາຫານຫຼາຍ. ໂອເຄ ບາດນີ້ເຮົາກະຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ອັນນີ້ກະຊິເປັນວິດີໂອສັ້ນໆ. ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.